ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ມື້ນີ້ບໍ່ມີຫຍັງຫຼາຍເນາະ, ເຮົາຢາກຂໍມາເວົ້າເລື່ອງເລາະປ່າເນາະ. ມື້ນີ້ກະເປັນມື້ງາມຍາມດີ, ອາກາດກະດີສົມຄວນ, ເຮົາກະເລີຍມາເລາະປ່າເຊັ່ນເກົ່າເຊັ່ນເຄີຍ, ບໍ່ມີຫຍັງຫຼາຍ. ລະຫວ່າງເສັ້ນທາງທີ່ເລາະມານັ້ນກະເຫັນວ່າຕົ້ນໄມ້ກະຂຽວອຸ້ມທຸ່ມ ແລະ ໃນປ່າໄມ້ທີ່ຂຽວອຸ້ມທຸ່ມນັ້ນກະຍັງມີຕົ້ນໄມ້ທີ່ຖືກຕັດເປັນຈຳນວນຫຼວງຫຼາຍ, ໂດຍສະເພາະແມ່ນໄມ້ຕິວເນາະ, ເຊິ່ງເປັນໄມ້ທີ່ນິຍົມກັນຫຼາຍໃນປັດຈຸບັນນີ້, ນິຍົມກັນຕັດຫຼາຍ ເພາະວ່າປະຊາຊົນຢູ່ໃນຂອບເຂດດັ່ງກ່າວນີ້ກະ ຢູ່ໄກສ່ຳໃດກະ ເຂົາກະຫາກັນໄປເອົາລົດໄປບຸກໄປບືນໄປຕັດເອົາ ເພື່ອຈະນຳໄປຂາຍໃຫ້ນາຍທຶນເນາະ, ເພື່ອຈະນຳໄປເຮັດຖ່ານ ເພື່ອສົ່ງອອກ ຕາມຂໍ້ມູນທີ່ເຮົາໄດ້ຮູ້ມາເລັກໆນ້ອຍໆ. ກະເປັນສິ່ງທີ່ດີເນາະ ສຳລັບປະຊາຊົນທີ່ວ່າໄດ້ມີລາຍໄດ້ເນາະ ຈາກການຕັດຖ່ານຕັດຟືນຂາຍເນາະ, ເຊິ່ງລາຄາກະຖືວ່າທຽບໃສ່ເມື່ອກ່ອນຖືວ່າແພງສົມຄວນເນາະ. ແຕ່ວ່າເນາະ ການທີ່ວ່າປະຊາຊົນຕັດແບບນີ້ເນາະ ເປັນການທຳລາຍລະບົບນິເວດຢ່າງໃຫຍ່ຫຼວງ ຢ່າງມະຫາສານຊັ້ນເນາະ. ເພາະວ່າຕົ້ນໄມ້ ດັ່ງທີ່ຮູ້ກັນດີແລ້ວວ່າຕົ້ນໄມ້ເປັນບ່ອນເກັບກັກຄາບອນໄດອອກໄຊ ຫຼືວ່າກາສເຮືອນແກ້ວນະ ທີ່ເຮົາຮູ້ຈັກ ທີ່ເປັນໂຕການເຮັດໃຫ້ໂລກເຮົາຮ້ອນໃນປັດຈຸບັນນີ້. ເມື່ອຕົ້ນໄມ້ຖືກທຳລາຍແນວນັ້ນແລ້ວ ກໍຈະບໍ່ມີສິ່ງທີ່ດູດຊັບກາສຄາບອນິກ ຫຼືວ່າຄາບອນໄດອອກໄຊນະ. ແລ້ວໃນຕໍ່ໜ້າເນາະ ຖ້າວ່າບໍ່ມີການບໍລິຫານຈັດການ, ບໍ່ມີການຄວບຄຸມທີ່ດີພໍ, ເຊື່ອແນ່ວ່າອັດຕາການປົກຫຸ້ມຂອງປ່າໄມ້ກໍຈະນັບມື້ນັບລົດນ້ອຍຖອຍລົງ ຈົນຈະວ່າບໍ່ມີແລ້ວເນາະ. ແລະ ສິ່ງທີ່ກະທົບທີ່ເຮົາເຫັນໃນທຸກວັນນີ້ກໍຄື ເວລາທີ່ຝົນຕົກ ຕົກມາໃນປະລິມານທີ່ຫຼາຍນະ, ນ້ຳທີ່ຕົກມານັ້ນກໍບໍ່ມີບ່ອນທີ່ເກັບກັກ, ບໍ່ມີຕົ້ນໄມ້, ບໍ່ມີຮາກໄມ້ທີ່ເກັບກັກນ້ຳນະ, ຕົກມາເທົ່າໃດກໍຈະໄຫຼລົງສູ່ທີ່ຕ່ຳນະ. ເຮັດໃຫ້ເຂດທີ່ຕ່ຳຫັ້ນນ້ຳຖ້ວມ, ມີການເຊາະເຈື່ອນ ຖົມຖະໜົນຫົນທາງ, ຖົມເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ, ດັ່ງທີ່ເຮົາເຫັນໃນສື່ສັງຄົມອອນລາຍ, ກໍຈະສ້າງຜົນກະທົບມະຫາສານ. ເມື່ອທຽບກັບການຂາຍໄມ້ຂາຍນັ້ນ ກະທຽບກັນບໍ່ໄດ້ເລີຍນະ. ແລະ ອີກຢ່າງໜຶ່ງເນາະ, ການເຮັດໃຫ້ບໍ່ມີຕົ້ນໄມ້ນະ ເຮັດໃຫ້ໂລກເຮົາຮ້ອນຂຶ້ນ ສັກໄຊນະ. ເມື່ອໂລກຮ້ອນຂຶ້ນນະ, ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນກໍຈະຫຍຸ້ງຍາກລຳບາກ, ເຮັດໃຫ້ການປູກພືດ ລ້ຽງສັດອີ່ຫຍັງຕ່າງໆນານາ ເປັນໄປດ້ວຍຄວາມຫຍຸ້ງຍາກລຳບາກ, ຜົນຜະລິດກໍບໍ່ໄດ້ເທົ່າທີ່ຄວນ. ເນື່ອງຈາກວ່າແຫ້ງແລ້ງຫຼາຍ, ປູກຕົ້ນໄມ້ກໍແຫ້ງຫ່ຽວຕາຍ, ນ້ຳໃນຫ້ວຍຮ່ອງຂອງບຶງກະບົກແຫ້ງ, ເຊິ່ງນຳມາສູ່ການຂາດແຄນສະບຽງອາຫານ. ເມື່ອຂາດແຄນແລ້ວເຮັດໃຫ້ສິນຄ້າຕ່າງໆຈະມີມູນຄ່າສູງຂຶ້ນ, ເຊິ່ງນັ້ນກໍໝາຍຄວາມວ່າປະຊາຊົນຈະຕ້ອງໄດ້ດີ້ນຮົນຫຼາຍຂຶ້ນຕື່ມ ເພື່ອຈະຫາເງິນນັ້ນມາຊື້ສິນຄ້າເພື່ອການດຳລົງຊີວິດ. ສະຫຼຸບແລ້ວກໍຄື ຜົນກະທົບຂອງການຕັດໄມ້ຖືວ່າເປັນຜົນກະທົບທີ່ ບໍ່ສາມາດຈະປະເມີນຄ່າໄດ້ເນາະ ເພາະວ່າມັນກະທົບໄປຫຼາຍສິ່ງຫຼາຍຢ່າງເນາະ. ກະຝາກເອົາໄປພິນິດພິຈາລະນາເບິ່ງເນາະ ສຳລັບຜູ້ທີ່ມີອຳນາດເນາະ ໃນການຄວບຄຸມ ໃນການບໍລິຫານຈັດການປ່າໄມ້ເນາະ ເພື່ອຈະໃຫ້ປ່າໄມ້ນີ້ຄົງຢູ່ຄູ່ກັບປະຊາຊົນ ເພື່ອໃຫ້ໄດ້ໃຊ້ສອຍ ໄດ້ອາໄສປ່າໃນການດຳລົງຊີວິດ ໃຫ້ຮອດລຸ້ນລູກລຸ້ນຫຼານລຸ້ນເຫຼນໄປຕະຫຼອດ ຄືດັ່ງຕ່າງປະເທດນະ ມີການບໍລິຫານຈັດການທີ່ດີ ເຂົາຈະມີປ່າໄມ້ໃຊ້ແບບບໍ່ໝົດບໍ່ສິ້ນ. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ ຂໍຂອບໃຈ.